ສະບາຍດີທ່ານຜູ້ຊົມ, ສະບາຍດີເຊົ້າຂອງມື້ວັນທີ 4 ພະຈິກ 2025. ມື້ນີ້ຖືວ່າເປັນມື້ທີ່ເພິ່ນຈະແຫ່ຜາສາດເຜິ້ງ. ເລີ່ມເວລາ 1 ໂມງ 30 ນາທີ ແມ່ນວ່າແຫ່ຜາສາດເຜິ້ງ ຕາມຮີດຄອງປະເພນີຂອງລາວເຮົາທີ່ເພິ່ນໄດ້ສືບທອດກັນມາແຕ່ບັນພະບຸລຸດ ໃນການແຫ່ຜາສາດເຜິ້ງ ນັບຕັ້ງແຕ່ຈາກວັດສີເມືອງຫຍັງຕ່າງໆ ເຂົ້າມາຖະໜົນສາຍສຳຄັນ ກ່ອນຈະມຸ່ງໜ້າເຂົ້າມາສູ່ເດີ່ນພະທາດຫຼວງວຽງຈັນ. ປີນີ້ກໍເຫັນໄດ້ວ່າມີຜູ້ຄົນໃຫ້ຄວາມສົນໃຈຢ່າງຫຼວງຫຼາຍໃນການເຂົ້າທ່ຽວຊົມບຸນນະມັດສະການພະທາດຫຼວງວຽງຈັນ, ເຊິ່ງເພິ່ນໄດ້ເລີ່ມຂຶ້ນນັບຕັ້ງແຕ່ວັນທີ 1 ພະຈິກ ຈົນມາເຖິງມື້ວັນທີ 4 ຄືມື້ນີ້ເນາະເຈົ້າ, ແຕ່ວ່າກຳນົດເພິ່ນເຖິງແມ່ນມື້ວັນທີ 5 ພະຈິກ 2025 ຖືວ່າເປັນມື້ສຸດທ້າຍຂອງການຄົບງັນຕາມຮີດຄອງປະເພນີຂອງບຸນນະມັດສະການພະທາດຫຼວງຂອງລາວເຮົາ. ເອົາລະ ມື້ນີ້ມາເບິ່ງຂ່າວໆກ່ຽວກັບເລື່ອງທາງກະຊວງປ້ອງກັນປະເທດແຫ່ງ ສປປ ລາວເຮົານີ້ ໃນປັດຈຸບັນນີ້ຖືວ່າມີບົດບາດທີ່ພົ້ນເດັ່ນໃນເວທີລະດັບພາກພື້ນ ແລະກະສາກົນ. ໂດຍທີ່ທາງ Lao People Army News ເພິ່ນໃຫ້ຮູ້ກ່ຽວກັບຂໍ້ມູນວ່າ ລັດຖະມົນຕີກະຊວງປ້ອງກັນປະເທດແຫ່ງ ສປປ ລາວ ໄດ້ສຳເລັດການເຂົ້າຮ່ວມກອງປະຊຸມລັດຖະມົນຕີປ້ອງກັນປະເທດອາຊຽນບວກ ຄັ້ງທີ 12 ຫຼືວ່າ ADMM-PLUS ຫຼືວ່າ Plus ໂດຍໃນວັນທີ 1 ພະຈິກ 2025 ນີ້ ທ່ານພົນໂທ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດແຫ່ງ ສປປ ລາວ ພ້ອມດ້ວຍຄະນະ ກໍໄດ້ສຳເລັດການເຂົ້າຮ່ວມກອງປະຊຸມລັດຖະມົນຕີກະຊວງປ້ອງກັນປະເທດອາຊຽນບວກ ຄັ້ງທີ 12 ADMM ບວກ ທີ່ນະຄອນຫຼວງກົວລາລັມເປີ ປະເທດມາເລເຊຍ ໂດຍການເປັນປະທານຂອງທ່ານ ດາໂຕະ ເຊຣິໂມະ ຮາມາສ ຄາເຣດ ບິນ ນໍຣິນ ລັດຖະມົນຕີກະຊວງປ້ອງກັນປະເທດແຫ່ງມາເລເຊຍ. ກອງປະຊຸມດັ່ງກ່າວແມ່ນໄດ້ດຳເນີນພາຍໃຕ້ຫົວຂໍ້ ທົບທວນຄືນການສ້າງຕັ້ງກອງປະຊຸມ ADMM ບວກ ຄົບຮອບ 15 ປີ ແລະ ທິດທາງໃນຕໍ່ໜ້າ, ໄດ້ມີບັນດາລັດຖະມົນຕີປ້ອງກັນປະເທດຈາກ 11 ປະເທດສະມາຊິກອາຊຽນ ແລະ ອີກແປດປະເທດອາຊຽນບວກ ເຊັ່ນວ່າ ອົດສະຕາລີ, ສປ ຈີນ, ອິນເດຍ, ຍີ່ປຸ່ນ, ນິວຊີແລນ, ສ ເກົາຫຼີ, ສ ຣັດເຊຍ ແລະ ສ ອາເມລິກາ, ລວມທັງເລຂາທິການໃຫຍ່ອາຊຽນກໍໄດ້ເຂົ້າຮ່ວມເຊັ່ນດຽວກັນ. ໃນກອງປະຊຸມໃນຄັ້ງນີ້ແມ່ນໄດ້ສະຫຼຸບຕີລາຄາຜົນຂອງການປະຊຸມ ຈັດຕັ້ງປະຕິບັດບັນດາແຜນງານ ແລະ ກິດຈະກຳຮ່ວມມືໃນຂອບກອງປະຊຸມ ADMM ບວກ ຕະຫຼອດໄລຍະ 15 ປີທີ່ຜ່ານມາ, ແລ້ວມີການປຶກສາຫາລືບາງທິດທາງໃນຕໍ່ໜ້າ. ພ້ອມນັ້ນ, ບັນດາລັດຖະມົນຕີປ້ອງກັນປະເທດຍັງໄດ້ແລກປ່ຽນສະພາບທີ່ພົ້ນເດັ່ນໃນພາກພື້ນ ແລະ ສາກົນ. ໂດຍການປຶກສາຫາລືກ່ຽວກັບຊ່ອງທາງເພື່ອເພີ່ມທະວີການຮ່ວມມືທີ່ເປັນຮູບປະທຳ, ມີການເສີມຂະຫຍາຍຄວາມເປັນໜຶ່ງດຽວຂອງອາຊຽນ, ສົ່ງເສີມຄວາມສາມັກຄີ, ຄວາມອາດສາມາດ ແລະ ຄວາມເຊື່ອໝັ້ນ ແລະ ຄວາມໄວ້ວາງໃຈເຊິ່ງກັນແລະກັນ, ເພື່ອພ້ອມກັນຮັບມືກັບສິ່ງທ້າທາຍຮ່ວມກັນ, ໂດຍຜ່ານບັນດາກົນໄກທີ່ມີຢູ່ໃນຂອບເຂດການຮ່ວມມືຂອງກອງປະຊຸມລັດຖະມົນຕີປ້ອງກັນປະເທດອາຊຽນ ແລະ ອາຊຽນບວກ ເພື່ອສົ່ງເສີມສັນຕິພາບ, ສະຖຽນລະພາບ ແລະ ຄວາມໝັ້ນຄົງຂອງພາກພື້ນ. ໃນກອງປະຊຸມໃນຄັ້ງນີ້, ບັນດາລັດຖະມົນຕີກະຊວງປ້ອງກັນປະເທດຍັງໄດ້ຮັບຮອງເອົາຖະແຫຼງການຮ່ວມວ່າດ້ວຍການສົ່ງເສີມສະເຫຼີມສະຫຼອງການສ້າງຕັ້ງກອງປະຊຸມລັດຖະມົນຕີປ້ອງກັນປະເທດອາຊຽນບວກ ຄົບຮອບ 15 ປີ. ຖະແຫຼງການດັ່ງກ່າວໄດ້ເນັ້ນໜັກບາງວຽກງານທີ່ສຳຄັນ ເຊັ່ນວ່າ ການສະແດງຄວາມຊົມເຊີຍຕໍ່ຜົນງານການເຄື່ອນໄຫວຂອງກົນໄກການຮ່ວມມືດັ່ງກ່າວຕະຫຼອດໄລຍະ 15 ປີທີ່ຜ່ານມາ, ການສະແດງຄວາມໝາຍໝັ້ນໃນການສືບຕໍ່ຈັດຕັ້ງປະຕິບັດບັນດາແຜນງານການຮ່ວມມືຂອງເຈັດໜ່ວຍງານຜູ້ຊ່ຽວຊານໃນຂອບກອງປະຊຸມດັ່ງກ່າວ, ການຍຶດໝັ້ນຕໍ່ກົດບັດອາຊຽນ ແລະ ລະບຽບກົດໝາຍຂອງສາກົນ, ການເພີ່ມຂີດຄວາມສາມາດ, ການຢ້ຳຄືນການເຄົາລົບອະທິປະໄຕ, ຄວາມເປັນເອກະລາດ, ຜືນແຜ່ນດິນອັນຄົບຖ້ວນ ແລະ ເອກະລາດຂອງຊາດ ແລະ ການຈັດຕັ້ງປະຕິບັດແຜນປະຕິບັດງານຂອງປະຊາຄົມການເມືອງ ຄວາມໝັ້ນຄົງອາຊຽນ ຂອງວິໄສທັດປະຊາຄົມອາຊຽນໃນປີ 2045. ໃນຕອນທ້າຍຂອງກອງປະຊຸມ, ປະເທດເຈົ້າພາບມາເລເຊຍກໍໄດ້ມອບໂອນການເປັນປະທານກອງປະຊຸມລັດຖະມົນຕີປ້ອງກັນປະເທດອາຊຽນບວກ ຄັ້ງທີ 13 ໃຫ້ແກ່ຟີລິບປິນ ສືບຕໍ່ເປັນເຈົ້າພາບໃນປີ 2026 ຕື່ມອີກ. ເຈົ້າ ນອກຈາກນັ້ນ, ກອງປະຊຸມສອງກະຊວງປ້ອງກັນປະເທດລະຫວ່າງລາວ ແລະ ຍີ່ປຸ່ນ ກໍໄດ້ມີການເຊັນບົດບັນທຶກຄວາມເຂົ້າໃຈ MOU ຮ່ວມກັນ. ໂດຍໃນໂອກາດເຂົ້າຮ່ວມກອງປະຊຸມລັດຖະມົນຕີປ້ອງກັນປະເທດອາຊຽນຄັ້ງທີ 19 ແລະ ອາຊຽນບວກຄັ້ງທີ 12 ທີ່ເມືອງກົວລາລຳເປີ ມາເລເຊຍ ໃນວັນທີ 2 ພະຈິກ 2025 ນີ້ ໄດ້ຈັດພິທີເຊັນບົດບັນທຶກລະຫວ່າງກະຊວງປ້ອງກັນປະເທດແຫ່ງ ສປປ ລາວ ແລະ ກະຊວງປ້ອງກັນປະເທດແຫ່ງຍີ່ປຸ່ນ ກ່ຽວກັບການຮ່ວມມື ແລະ ການແລກປ່ຽນທາງດ້ານວຽກງານປ້ອງກັນຊາດ. ຕາງໜ້າລົງນາມຝ່າຍລາວໂດຍທ່ານ ພົນໂທ ຄຳລ້ຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດແຫ່ງ ສປປ ລາວ ແລະ ຕາງໜ້າຝ່າຍຍີ່ປຸ່ນລົງນາມໂດຍທ່ານ ຊິນຈິໂຣ ໂອອຸຊຸມິ ລັດຖະມົນຕີປ້ອງກັນປະເທດແຫ່ງຍີ່ປຸ່ນ. ຈຸດປະສົງຂອງບົດບັນທຶກຄວາມເຂົ້າໃຈດັ່ງກ່າວ ແມ່ນເພື່ອເປັນການສົ່ງເສີມ ເສີມຂະຫຍາຍການຮ່ວມມືຂອງສອງຝ່າຍ, ສອງກະຊວງ ໃນຂົງເຂດທີ່ມີຄວາມສົນໃຈຮ່ວມກັນ, ໂດຍສະເພາະແມ່ນຂົງເຂດການຊ່ວຍເຫຼືອທາງດ້ານມະນຸດສະທຳ ແລະ ບັນເທົາທຸກໄພພິບັດ, ເຊິ່ງຜ່ານມາກະຊວງປ້ອງກັນປະເທດຍີ່ປຸ່ນກໍໄດ້ຈັດຕັ້ງປະຕິບັດໄລຍະການຊ່ວຍເຫຼືອກອງທັບປະຊາຊົນລາວ ທາງດ້ານອຸປະກອນຊ່ວຍເຫຼືອໄພພິບັດໄລຍະທີ 1 ແລ້ວກໍຈະສືບຕໍ່ຈັດຕັ້ງປະຕິບັດການຮ່ວມມືໄລຍະທີ 2. ພ້ອມນີ້ ກະຊວງປ້ອງກັນປະເທດຍີ່ປຸ່ນກໍໄດ້ໃຫ້ຄຳໝັ້ນສັນຍາວ່າ ຈະສືບຕໍ່ເສີມຂະຫຍາຍ ແລະ ຮັດແໜ້ນການພົວພັນຮ່ວມມືກັບກະຊວງປ້ອງກັນປະເທດແຫ່ງ ສປປ ລາວ ພາຍໃຕ້ການພົວພັນຮ່ວມມືໃນຂອບເຂດຍີ່ປຸ່ນ-ອາຊຽນ ໃຫ້ໄດ້ຮັບການພັດທະນາຍິ່ງໆຂຶ້ນ. ສຳລັບເພຈ Lao People Army News ຍັງເປີດເຜີຍໃຫ້ຮູ້ຕື່ມອີກວ່າ ທາງຫົວໜ້າຫ້ອງການເມືອງ ວປກ ກໍໄດ້ເຂົ້າອວຍພອນຫົວໜ້າຫ້ອງການຜູ້ຕາງໜ້າກະຊວງປ້ອງກັນປະເທດ ສ ຣັດເຊຍ ປະຈຳ ສປປ ລາວ. ໃນວັນທີ 31 ຕຸລາ 2025 ນີ້, ສະຫາຍພົນຕີ ພັນແສງ ບຸນພັນ ຫົວໜ້າການເມືອງວິທະຍາຄານປ້ອງກັນຊາດໄກສອນ ພົມວິຫານ ພ້ອມດ້ວຍຄະນະ ໄດ້ນຳເອົາກະຕ່າດອກໄມ້ ແລະ ກະຕ່າຂອງຂວັນເຂົ້າອວຍພອນສະຫາຍພົນຕີ ເດີມິຕຣີ ຄຣາບຢຽບ ວາລາດີເມຍໂຣວິດ ຫົວໜ້າຫ້ອງການຜູ້ຕາງໜ້າກະຊວງປ້ອງກັນປະເທດແຫ່ງສະຫະພັນຣັດເຊຍປະຈຳ ສປປ ລາວ ພ້ອມຄະນະ. ເນື່ອງໃນໂອກາດວັນເອກະລາດ ສ ຣັດເຊຍ ຄົບຮອບ 20 ປີ ວັນທີ 4 ພະຈິກ 2005 ເຖິງ 4 ພະຈິກ 2025. ໃນໂອກາດນີ້ ສະຫາຍພົນຕີ ພັນແສງ ບຸນພັນ ຍັງໄດ້ຍົກໃຫ້ເຫັນຄວາມໝາຍ ຄວາມສຳຄັນຂອງວັນອິດສະຫຼະພາບ ສ ຣັດເຊຍ ທີ່ພັກລັດ ແລະ ປະຊາຊົນຊາວຣັດເຊຍທີ່ຍາດມາໄດ້. ໃນໄລຍະຜ່ານມາ ກອງທັບຣັດເຊຍໄດ້ຊ່ວຍເຫຼືອກອງທັບປະຊາຊົນລາວ ເປັນຕົ້ນແມ່ນການຊ່ວຍເຫຼືອທາງການທະຫານ ແລະ ສົ່ງຊ່ຽວຊານຈາກຣັດເຊຍມາປະຈຳຢູ່ວິທະຍາຄານປ້ອງກັນຊາດໄກສອນ ພົມວິຫານ ໃນການສິດສອນພາສາຣັດເຊຍ ແລະ ສ້າງບຸກຄະລາກອນນາຍທະຫານໃຫ້ແກ່ກອງທັບປະຊາຊົນລາວຕະຫຼອດມາ. ພ້ອມທັງກ່າວອວຍພອນໄຊອັນປະເສີດໄປຍັງກະຊວງປ້ອງກັນປະເທດ ພ້ອມດ້ວຍປະຊາຊົນແຫ່ງ ສ ຣັດເຊຍ ກໍຄື ຫົວໜ້າຫ້ອງການຜູ້ຕາງໜ້າກະຊວງປ້ອງກັນປະເທດແຫ່ງ ສ ຣັດເຊຍ ປະຈຳ ສປປ ລາວ ພ້ອມດ້ວຍຄະນະ ຈົ່ງມີສຸຂະພາບແຂງແຮງ, ປະສົບຜົນສຳເລັດໃນໜ້າທີ່ການງານອັນມີກຽດສະຫງ່າຂອງທ່ານ. ສືບຕໍ່ເສີມຂະຫຍາຍສາຍພົວພັນຄວາມຮ່ວມມືສາມັກຄີລະຫວ່າງສອງພັກລັດ, ປະຊາຊົນສອງຊາດ, ສອງກອງທັບ ລາວ ສ ຣັດເຊຍ ແລະ ວິທະຍາຄານປ້ອງກັນຊາດໄກສອນ ພົມວິຫານ ແລະ ວິທະຍາຄານເສນາທິການກຳລັງປະກອບອາວຸດແຫ່ງສະຫະພັນຣັດເຊຍ ໃຫ້ໝັ້ນຄົງທະນົງແກ່ນຕະຫຼອດໄປ. ຈາກນັ້ນ ສະຫາຍພົນຕີ ເດີມິຕຣີ ຄຣາຢຽບ ວາລາດີເມຍໂຣວິດ ກໍໄດ້ກ່າວສະແດງຄວາມຂອບໃຈມາຍັງສະຫາຍພັນຕີ ພັນແສງ ບຸນພັນ ພ້ອມດ້ວຍຄະນະ ທີ່ເຫັນໄດ້ຄວາມໝາຍຄວາມສຳຄັນຂອງວັນດັ່ງກ່າວ, ເຊິ່ງເປັນການປະກອບສ່ວນເສີມຂະຫຍາຍສາຍພົວພັນມິດຕະພາບ, ຄວາມສາມັກຄີຮັກແພງທີ່ມີມູນເຊື້ອລະຫວ່າງ ສ ຣັດເຊຍ ແລະ ສປປ ລາວ ໃຫ້ນັບມື້ໝັ້ນຄົງທະນົງແກ່ນຂຶ້ນເລື້ອຍໆ. ໂອກາດດຽວກັນນີ້, ສະຫາຍຫົວໜ້າກອງການເມືອງ ວປກ ພ້ອມດ້ວຍຄະນະ ຍັງໄດ້ນຳເອົາກະຕ່າດອກໄມ້ ແລະ ກະຕ່າຂອງຂວັນ ເຂົ້າອວຍພອນສະຫາຍພັນເອກ ໂຣແມນໂກວາ ໂຣໂກ ຫົວໜ້າຫ້ອງການທີ່ປຶກສາທູດປ້ອງກັນຊາດສະຫະພັນຣັດເຊຍປະຈຳ ສປປ ລາວ ແລະ ນຳເອົາກະຕ່າຂອງຂວັນອວຍພອນທ່ານນາງ ໂອລິກາ ນິໂກເຣບນາ ຫົວໜ້າຄະນະຊ່ຽວຊານສອນພາສາຣັດເຊຍປະຈຳ ວປກ ພ້ອມຄະນະ, ເຊິ່ງບັນຍາກາດເຕັມໄປດ້ວຍຄວາມອົບອຸ່ນ ແລະ ມີຄວາມໝາຍຄວາມສຳຄັນ. ຂໍຂອບໃຈຂໍ້ມູນຂ່າວຈາກທາງ ເຂັມພອນ ແກ້ວຄຳລຽງ Lao People Army News.